ທ່ານຜູ້ຊົມທີ່ເຄົາລົບ, ໃນມື້ອື່ນ 25 ທັນວາ 2025 ນັບວ່າເປັນນິມິດໝາຍທີ່ສຳຄັນ, ເຊິ່ງຈະເປັນມື້ໃນການກຳນົດເປີດນຳໃຊ້ຢ່າງເປັນທາງການສຳລັບຂົວມິດຕະພາບລາວໄທແຫ່ງທີ 5 ລະຫວ່າງແຂວງບໍລິຄຳໄຊ ສປປ ລາວ ແລະ ຈັງຫວັດບຶງການ ລາຊະອານາຈັກໄທ. ເຊິ່ງໃນມື້ນີ້ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາມີປະຫວັດຄວາມເປັນມາຂອງໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ລະຫວ່າງແຂວງບໍລິຄຳໄຊ ແລະ ຈັງຫວັດບຶງການ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຂົວມິດຕະພາບລາວໄທແຫ່ງທີ 5 ນີ້ ເປັນຂົວຂ້າມແມ່ນ້ຳຂອງ ເຊື່ອມຕໍ່ແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງບຶງການ ລາຊະອານາຈັກໄທ. ຂົວແຫ່ງນີ້ເຊື່ອມຕໍ່ເສັ້ນທາງຫຼວງແຫ່ງຊາດເລກທີ 13 ຂອງລາວ ກັບທາງຫຼວງແຫ່ງຊາດເລກທີ 212 ປະເທດໄທ, ເປັນເສັ້ນທາງຂົນສົ່ງທີ່ສຳຄັນພາຍໃນອະນຸພາກພື້ນແມ່ນ້ຳຂອງ GMS. ໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ຕັ້ງຢູ່ບ້ານກ້ວຍອຸດົມ ເມືອງປາກຊັນ ແຂວງບໍລິຄຳໄຊ, ຫ່າງຈາກເທດສະບານເມືອງປາກຊັນໄປທາງທິດເໜືອ ຕາມທາງເລກທີ 13 ໃຕ້ ປະມານ 10 ກວ່າກິໂລແມັດ ແລະ ຫ່າງຈາກເລກທີ 13 ໃຕ້ 2,860 ແມັດ. ໃນຝັ່ງໄທ, ຂົວເລີ່ມຕົ້ນທີ່ເມືອງບຶງການ ແລະ ຂ້າມຜ່ານເມືອງວິຊິດ ແລະ ເມືອງໄກສີ ກ່ອນທີ່ຈະຮອດເມືອງປາກຊັນຂອງລາວ. ໂຄງສ້າງຂົວເປັນສອງເລນຍາວ 1.35 ກິໂລແມັດ ແລະ ສຳເລັດໃນວັນທີ 6 ມິຖຸນາ ຫຼັງຈາກການກໍ່ສ້າງເກືອບ 5 ປີ. ການກໍ່ສ້າງຂົວນີ້ເພື່ອຈະເປັນການຊຸກຍູ້ການຄ້າ, ການທ່ອງທ່ຽວ ແລະ ການຮ່ວມມືທາງດ້ານເສດຖະກິດລະຫວ່າງສອງປະເທດ. ໂຄງການນີ້ຈະເສີມສ້າງການເຊື່ອມຕໍ່ຂ້າມຊາຍແດນ ແລະ ສົ່ງເສີມການພັດທະນາພາກພື້ນ. ສຳລັບຄ່າໃຊ້ຈ່າຍທັງໝົດສຳລັບໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ຄາດຄະເນໄວ້ຢູ່ທີ່ 3.93 ຕື້ບາດ, ກວມເອົາການກໍ່ສ້າງຂົວ, ເຄືອຂ່າຍຖະໜົນຫົນທາງ ແລະ ສິ່ງອຳນວຍຄວາມສະດວກຊາຍແດນ. ໂຄງການດັ່ງກ່າວໄດ້ສ້າງຕັ້ງຂຶ້ນໃນເດືອນສິງຫາ 2019 ເຊິ່ງເປັນໂຄງການກູ້ຢືມຈາກອົງການຮ່ວມມືທາງດ້ານເສດຖະກິດກັບປະເທດເພື່ອນບ້ານ, ອົງການມະຫາຊົນຈາກປະເທດໄທ, ອົງການເນດາ ທີ່ລັດຖະບານລາວໄດ້ຮັບການກູ້ຢືມເງິນເປັນຈຳນວນ 1 ຕື້ 380 ລ້ານກວ່າບາດ ສະກຸນເງິນໄທ, ແບ່ງອອກເປັນສອງສັນຍາ ຄື ສັນຍາທີ 1 ແມ່ນສັນຍາການກໍ່ສ້າງຂົວຂ້າມນ້ຳຂອງ ແລະ ສັນຍາທີ 2 ແມ່ນສັນຍາກໍ່ສ້າງທາງເຊື່ອມຕໍ່ເຂົ້າຂົວ ແລະ ກໍ່ສ້າງອາຄານດ່ານກວດຄົນເຂົ້າອອກເມືອງ. ສຳລັບໂຄງສ້າງຂົວ, ຊ່ວງກາງນ້ຳເປັນລັກສະນະຂົວແຂວນ ຢູ່ຊ່ວງກາງນ້ຳ, ຮູບແບບຂາງເປັນຮູບກັບມີແບບປີກ, ແບ່ງອອກເປັນຫຼາຍຊ່ວງທີ່ແຕກຕ່າງກັນຄື ຊ່ວງຂົວທີ່ຢູ່ເທິງບົກມີ 16 ຊ່ວງ, ໃນນັ້ນຍາວ 40 ແມັດ ມີແປດຊ່ວງ, ຍາວ 50 ແມັດ ມີແປດຊ່ວງ, ຢູ່ກາງນ້ຳມີຫ້າຊ່ວງ ຍາວ 90 ແມັດ ແລະ ມີສອງຊ່ວງ ແລະ ຄວາມຍາວ 150 ແມັດ ມີສາມຊ່ວງ, ມີເສົາເທິງບົກ 18 ເສົາ ແລະ ເສົາສູງຄຶງສາຍກາບກາງນ້ຳສີ່ເສົາ. ລວງຍາວສະເພາະຂອງຂົວທັງໝົດ 1,350 ແມັດ, ໃນນັ້ນລາວເຮົາຮັບຜິດຊອບ 535 ແມັດ ແລະ ໄທຮັບຜິດຊອບ 815 ແມັດ ແລະ ມີທາງເຊື່ອມຕໍ່ເທິງຫົວຂົວເບື້ອງລະ 85 ແມັດ, ລວງກວ້າງຂອງຂົວທັງໝົດ 17.30 ແມັດ. ສຳລັບທາງເຂົ້າຂົວ ປູດ້ວຍເບຕົງເສີມເຫຼັກໜາ 25 ຊັງຕີແມັດ, ມີຄວາມກວ້າງທັງໝົດ 24.10 ແມັດ, ໃນນັ້ນມີຄອງລົດແລ່ນເບື້ອງລະ 2 ຄູນ 3.50 ແມັດ, ມີບາທາງເບື້ອງລະ 2.50 ແມັດ, ມີດອນກາງທາງ ລວມທັງຂອບປ້ອງກັນກວ້າງ 5.10 ແມັດ. ສຳລັບຈຸດປ່ຽນທິດທາງຈະລາຈອນ ແມ່ນໄດ້ມີການກຳນົດຢູ່ເບື້ອງປະເທດລາວ, ໂດຍມີການກຳນົດຄວາມກວ້າງຂອບເຂດສະຫງວນຂອງທາງເບື້ອງລະ 50 ແມັດ. ສຳລັບການກໍ່ສ້າງຂົວຢູ່ຟາກເບື້ອງລາວ, ເສັ້ນທາງເຂົ້າເຖິງຄວາມຍາວ 2.86 ກິໂລແມັດ, ເຊື່ອມຕໍ່ໂດຍກົງກັບເສັ້ນທາງແຫ່ງຊາດເລກທີ 13 ແລະ ຍັງຕໍ່ໄປເສັ້ນທາງແຫ່ງຊາດເລກທີ 8 ໄປສູ່ທ່າເຮືອນ້ຳເລິກຂອງຫວຽດນາມທີ່ວຸງອາງ ແລະ ດານັງ. ການເຊື່ອມຕໍ່ຍຸດທະສາດນີ້ຄາດວ່າຈະເຮັດໃຫ້ເສັ້ນທາງການຂົນສົ່ງສັ້ນລົງ ແລະ ເສີມຂະຫຍາຍການຂົນສົ່ງໃນທົ່ວແລວເສດຖະກິດຕາເວັນອອກຕາເວັນຕົກ. ຂົວດັ່ງກ່າວບໍ່ພຽງແຕ່ເປັນການເສີມສ້າງສາຍພົວພັນລາວໄທເທົ່ານັ້ນ, ຫາກຍັງເປັນການເປີດປະຕູສູ່ພາຍນອກ, ສູ່ປະເທດຫວຽດນາມ ແລະ ພາກໃຕ້ຂອງຈີນ, ເປັນການເສີມສ້າງບົດບາດໃນພາກພື້ນ ໃນຖານະເປັນເສັ້ນທາງເສດຖະກິດທີ່ສຳຄັນໃນອາຊີຕາເວັນອອກສຽງໃຕ້. ຈັນສະໝອນ ວົງສຸດ ທີມຂ່າວໂທລະພາບແຫ່ງຊາດ ລາຍງານ.